ລີໂອ ເຮົາວ່າຊິຖາມໂຕ ເທີມແລ້ວນີ້ໂຕເສັງເປັນຈັ່ງໃດ? ໂຕຜ່ານຢູ່ບໍ່ ຫຼືຈັ່ງໃດ? ກໍຜ່ານຢູ່ ກໍເລື້ອຍໆ ແລ້ວເຈົ້າເດ ເປັນຈັ່ງໃດ? ຂ້ອຍກະໂອເຄຢູ່ ກະພໍໄດ້ຢູ່. ເອີຍ ຈັ່ງໃດສູ? ເອີຍ ສ່ຽວ ມານັ່ງນີ້ກ່ອນເລີຍ ນັ່ງ. ເຮົາມີເລື່ອງຊິລົມເຕີມ. ສູລົມຫຍັງກັນເກາະ? ພວກເຮົາກໍລົມກັນເລື່ອງເສັງປີກາຍແຫຼະ ວ່າຄະແນນເທີມແລ້ວນີ້ເປັນຈັ່ງໃດ? ເຮົາກໍລົມກັນກັບລີໂອສອງຄົນ. ແລ້ວ ໂຕກໍພໍດີຍ່າງມາ ກໍພໍດີຮ້ອງໂຕມາລົມເລີຍ. ແລ້ວຄະແນນໂຕເປັນແນວໃດລະປີກາຍນີ້? ໂອ້ ກໍເຄິ່ງໆກາງໆຫັ້ນແຫຼະ ຢາກຍາກໜ້ອຍໜຶ່ງແຫຼະ ເຮົາຮ່ຳຮຽນເນາະ ມັນຕ້ອງຍາກໜ້ອຍໜຶ່ງຫັ້ນແຫຼະ. ແລ້ວໂຕເດເປັນຈັ່ງໃດ? ກໍຄືກັບໂຕຫັ້ນແຫຼະ ຄະແນນເຮົາກໍບໍ່ໄດ້ດີປານໃດ ກໍທຳມະດາ ກໍພໍລອດ ແຕ່ວ່າປີນີ້ກໍຊິພະຍາຍາມຕື່ມໃຫ້ມັນດີກວ່າເກົ່າຫັ້ນແຫຼະ. ແລ້ວລີໂອເດເປັນຈັ່ງໃດສ່ຽວ? ໂອ້ ເຮົາວ່າສ່ຽວ ພໍ່ແມ່ເຮົາກໍເຮັດອາຊີບຊາວນານະ ໄພຈາກທຳມະຊາດ ດຽວນີ້ນ້ຳຖ້ວມ ຜົນຜະລິດກໍບໍ່ດີ ພໍ່ແມ່ເຮົາກໍບໍ່ມີເງິນສົ່ງມາໃຫ້ເຮົາຮຽນ. ແລ້ວໂຕເດເປັນຈັ່ງໃດ? ພໍ່ແມ່ເຮົາກໍບໍ່ໄດ້ເຮັດວຽກລັດຖະກອນ ພໍ່ແມ່ເຮົາກໍຂາຍເຄື່ອງຫັ້ນແຫຼະ ຂາຍໄດ້ແດ່ບໍ່ໄດ້ແດ່ ເພາະວ່າພໍ່ແມ່ເຮົາກໍຫາເຊົ້າກິນຄ່ຳ. ເຮົາກໍຄິດຍາກຄືກັນວ່າ ພໍ່ແມ່ເຮົາເອົາເງິນມາແຕ່ໃສມາສົ່ງລູກຮຽນນີ້ນະ. ເຮົາກໍຄືກັນແຫຼະສ່ຽວເອີຍ ຄອບຄົວເຮົາກໍຂັດສົນທາງດ້ານການເງິນ ແມ່ເຮົາກໍບໍ່ໄດ້ເຮັດຫຍັງ ມີແຕ່ເປັນແມ່ບ້ານ ແລ້ວພໍ່ເຮົາກໍເຮັດວຽກທຳມະດາທົ່ວໄປ ກໍເລີຍບໍ່ມີເງິນສົ່ງເຮົາຮຽນຫັ້ນນະ. ແລ້ວເຮົາຊິເຮັດຈັ່ງໃດ ເຮົາກໍຄິດຢູ່ນີ້ແຫຼະ ວ່າຊິມີເງິນຈ່າຍຄ່າເທີມຄືໝູ່ຫັ້ນນະ ໝູ່ກໍໄປຈ່າຍຄ່າເທີມໝົດແລ້ວ. Only you can do make all this world seem right. Only you can do make the darkness bright. ເອົາບິກນີ້ກໍໄດ້ເນາະ. ເອົານັດຕົວຫັ້ນ ນັດ ນັດມານີ້. ເອົານັດ ເພິ່ນໄປໃສມາ? ເອົາ ມື້ນີ້ເຂົາກໍມາຈ່າຍຄ່າໂຮງຮຽນນີ້ເດ ນີ້ເດ. ອັນ ແລ້ວບັດນີ້ພວກເພິ່ນຈ່າຍແລ້ວຫວາຄ່າໂຮງຮຽນ? ໂອ້ ພວກເຂົາຍັງບໍ່ໄດ້ຈ່າຍແຫຼະ ພວກເຂົາກໍລົມກັນຢູ່ນີ້ແຫຼະວ່າເຮັດແນວໃດຊິມີເງິນມາຈ່າຍຄ່າເທີມເພິ່ນໃຫ້ອາຈານ ລົມກັນ ພາກັນຈົ່ມຢູ່ນີ້ວ່າເຮັດແນວໃດຊິມີເງິນ ໝູ່ກໍຈ່າຍເບິດລະ ປຶ້ມເບິດລະ ຍັງແຕ່ພວກເຮົາສາມສ່ຽວນີ້ບໍ່ໄດ້ຈ່າຍ. ໂອ້ຍ ບໍ່ຕ້ອງໄປຄິດຍາກ ເຂົາກໍຄືກັນ ຄອບຄົວເຂົາກໍສັບສົນ ຂັດສົນເງິນຄຳອີ່ຫຍັງຄືກັນຫັ້ນແຫຼະ ແຕ່ວ່າເຂົາມີໝູ່ແນະນຳມາ ນີ້ ບໍ່ຍາກ ບໍ່ຍາກ ເຂົາຈະມາໃຫ້ເພິ່ນເບິ່ງເລີຍ ນີ້ ມາເບິ່ງ ມາເບິ່ງ. TOP ພວກເຮົາຊ່ວຍທ່ານໄດ້. ບໍ່ຕ້ອງຄິດຍາກອີກຕໍ່ໄປ ເພາະພວກເຮົາມີຜະລິດຕະພັນເງິນກູ້ເພື່ອການສຶກສາ. ເປັນຜະລິດຕະພັນສິນເຊື່ອໄລຍະສັ້ນ ເພື່ອໃຊ້ເປັນທຶນໃນການສຶກສາ. ພວກເຮົາອະນຸມັດພາຍໃນ 4 ວັນ. ບໍ່ຕ້ອງກັງວົນໃຈອີກຕໍ່ໄປໃນການຈ່າຍຄ່າຮຽນ. ພຽງແຕ່ທ່ານຄິດເຖິງທະນາຄານທັອບ ກັບໂຄງການເງິນກູ້ເພື່ອການສຶກສາ. ພວກເຮົາສາມາດຊ່ວຍທ່ານໄດ້, ອະນຸມັດວ່ອງໄວທັນໃຈ ເພື່ອສະໜັບສະໜູນການສຶກສາລະດັບຊັ້ນສູງຈົນເຖິງປະລິນຍາເອກ. ໄປເລີຍ. ໜ້າສົນໃຈເລີຍເນາະ. ແມ່ນ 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 ເພື່ອການສຶກສາຂອງເຮົາຫັ້ນແຫຼະ. ສະໜັບສະໜູນການສຶກສາລະດັບຊັ້ນສູງຈົນເຖິງປະລິນຍາເອກ. ທະນາຄານທັອບ ຄຽງຄູ່ທ່ານທຸກຄວາມສຳເລັດ. ສອບຖາມຂໍ້ມູນເພີ່ມເຕີມ ໜ່ວຍບໍລິການໃກ້ບ້ານທ່ານທົ່ວປະເທດ.